ນຕອນບ່າຍມື້ນີ້ ວັນທີ 9 ທັນວາ ປີ 2025 ນີ້, ທ່ານ ຄຳພັນ ອິນທະວົງ ປະທານຄະນະກຳມະການປົກຄອງເມືອງສອງຄອນ ພ້ອມດ້ວຍຄະນະຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງ, ຫ້ອງການແຮງງານ ແລະ ສະຫວັດດີການສັງຄົມເມືອງ ແລະ ຄະນະຫ້ອງວ່າການເມືອງສອງຄອນ ແມ່ນໄດ້ລົງພື້ນທີ່ໄປພົບປະກຸ່ມຊາວນາບ້ານລະຫານຳ ເມືອງສອງຄອນ ແຂວງສະຫວັນນະເຂດ ເພື່ອຕິດຕາມກວດກາເບິ່ງການດູດຊາຍອອກຈາກລະບົບຫົວດູດ ຫົວງານແມ່ໂຄງການຊົນລະກະເສດ ແລະ ພັດທະນາຊົນນະບົດຮອບດ້ານບ້ານລະຫານຳ. ສາເຫດເນື່ອງຈາກວ່າໄດ້ຮັບຜົນກະທົບຈາກໄພພິບັດນ້ຳຖ້ວມໃນລະດູຝົນທີ່ຜ່ານມາ, ຊາຍໄດ້ມີການທັບຖົມເປັນຈຳນວນຫຼາຍ, ເຮັດໃຫ້ເກີດມີການຂັດຂ້ອງດ້ານລະບົບຫົວສູບຂອງຫົວງານແມ່. ໂດຍປັດຈຸບັນທາງກຸ່ມຊາວນາບ້ານລະຫານຳ ແມ່ນພວມກຳລັງເລັ່ງດູດຊາຍອອກ ເພື່ອກຽມພ້ອມສູ່ການຜະລິດປູກເຂົ້ານາແຊງ, ເຊິ່ງຄາດວ່າປີນີ້ທາງກຸ່ມຊາວນາບ້ານລະຫານຳ ແມ່ນຈະໄດ້ເລີ່ມລົງມືເປີດຂະບວນການຜະລິດໃນທ້າຍອາທິດທີ່ຈະມາເຖິງນີ້. ແລະ ໃນຊຸມປີທີ່ຜ່ານມາ, ທາງກຸ່ມຊາວນາບ້ານລະຫານຳ ແມ່ນຜະລິດປູກເຂົ້ານາແຊງໃນເນື້ອທີ່ 560 ເຮັກຕາ, ມີ 273 ຄອບຄົວ, ເຊິ່ງກວມເອົາສາມໝູ່ບ້ານຄື ບ້ານລະຫານຳ, ບ້ານກຸດຮີ ແລະ ບ້ານທ່າຄຳລຽນ. ເຈົ້າ, ເວົ້າພື້ນປີກາຍນີ້ ອັນທີ່ໄດ້ເຮັດທຳການຜະລິດຂອງນາແຊງນັ້ນແມ່ນອັນເນື້ອທີ່ລວມທັງໝົດ 560 ເຮັກຕາ, ມີ 273 ຄອບຄົວ, ລວມທັງທ່າຄຳລຽນ, ກຸດຮີ, ລະຫານຳ. ອັນແຜນປີນີ້ໃນການເລີ່ມຕົ້ນນະ ເຮົາອັນດູດອັນຊາຍອອກແຕ່ຫົວກະໂຫຼກ ອັນຈະປ້ຳນ້ຳຂຶ້ນສູ່ອັນຂອງພີ້ ອະນາໄມຂອງ ອະນາໄມຂອງພີ້ ມັນດິນຊາຍອັນນະ ຫົວກະໂຫຼກນັ້ນແຫຼະອອກບໍ່ໄດ້. ດິນຊາຍຖົມຫຼາຍ ເພາະວ່າເກີດຈາກໄພທຳມະຊາດນ້ຳຖ້ວມ ເລີຍໄດ້ດິນຊາຍມາອັນນະ ບ່ອນຫົວກະໂຫຼກ ບ່ອນທີ່ເຮົາຊິປ້ຳນ້ຳຂຶ້ນ. ຄາດວ່າເຮົາຊິເປີດການຜະລິດນີ້ ເປີດຂະບວນການນີ້ ທິດໜ້າ ຄາດວ່າທິດໜ້າ ບໍ່ໃຫ້ເກີນວັນທີ 15 ເດືອນ 12 ວັນນັ້ນ ວັນນັ້ນຊົນລະປະທານ. ຂໍໜ່ອຍເດີ. ປີນີ້ຄາດວ່າຊິເອົາ 700 ອັນເຮັກຕາ ເພາະວ່າພໍ່ແມ່ປະຊາຊົນອັນໄດ້ຊົມໃຊ້ນ້ຳ ທີ່ວ່າປີກາຍນີ້ນ້ຳພຽງພໍ. ເພີ່ມຂຶ້ນບໍ່? ເພີ່ມຂຶ້ນບໍ່? ເຈົ້າ ອັນ ເພີ່ມຂຶ້ນ. ຄອບຄົວນີ້ ຄອບຄົວກໍເພີ່ມບໍ່? ແມ່ນ ເພີ່ມໝົດ ທັງຄອບຄົວ ທັງເຮັກຕາເພີ່ມໝົດ. ແລະ ໃນເວລາຕໍ່ມາ ທ່ານ ຄຳພັນ ອິນທະວົງ ປະທານຄະນະກຳມະການປົກຄອງເມືອງສອງຄອນ ພ້ອມດ້ວຍຄະນະ ກໍໄດ້ລົງພື້ນທີ່ໄປພົບປະກຸ່ມຊາວນາບ້ານດົງສະຫວ່າງ ເມືອງສອງຄອນ ແຂວງສະຫວັນນະເຂດ ພ້ອມທັງໄດ້ໄປສຳຫຼວດກວດກາເບິ່ງຈຸດບໍລິເວນຂົວຂ້າມຫ້ວຍປະຍອງ ເຊິ່ງເປັນຝາຍນ້ຳລົ້ນເກັບກັກຮັກສານ້ຳໄວ້ທຳການຜະລິດຂອງຊາວນາຊາວກະສິກອນບ້ານດອນຍາໂນງ ເມືອງຊົນນະບູລີ ແຂວງສະຫວັນນະເຂດ ແລະ ຈາກນັ້ນກໍໄດ້ໄປເບິ່ງບ່ອນເນື້ອທີ່ນາທຳກິນຂອງພີ່ນ້ອງພໍ່ແມ່ປະຊາຊົນຊາວບ້ານດົງສະຫວ່າງ ບໍລິເວນຈຸດເຂດທົ່ງໜອງຮີ ທີ່ເນື້ອທີ່ນາບາງສ່ວນປະມານ 120 ເຮັກຕາ ມີ 240 ຄອບຄົວ ແມ່ນຖືກນ້ຳຖ້ວມຂັງ ບໍ່ສາມາດທຳການຜະລິດ ຫຼືວ່າປູກເຂົ້ານາແຊງໄດ້ທັນຕາມລະດູການ. ສາເຫດສືບເນື່ອງມາຈາກການເປັ່ງນ້ຳບໍ່ຕົກຂອງຝາຍນ້ຳລົ້ນຫ້ວຍປະຍອງ ແລະ ຄາດວ່າຖ້າຫາກວ່າສາມາດປ່ອຍນ້ຳຈາກຝາຍນ້ຳລົ້ນອອກກ່ອນປະມານ 60 ເປີເຊັນ ເບື້ອງຕົ້ນກໍຄືໄລຍະຕົ້ນການຜະລິດນີ້ ກໍຈະເຮັດໃຫ້ເນື້ອທີ່ນາຂອງພີ່ນ້ອງພໍ່ແມ່ປະຊາຊົນ ຊາວນາຊາວກະສິກອນບ້ານດົງສະຫວ່າງ ສາມາດທຳການຜະລິດໄດ້. ທຳການຜະລິດມາຮອດດຽວນີ້ ມີສະມາຊິກທັງໝົດຢູ່ໃນກຸ່ມນີ້ແມ່ນ 416 ຄອບຄົວ, ມີເນື້ອທີ່ 540 ເຮັກຕານະ. ຜົນຜະລິດທີ່ໄດ້ມາປີໜຶ່ງ ເຮັກຕາໜຶ່ງນັ້ນບໍ່ຫຼຸດ 4 ໂຕນ ຫຼື 4 ໂຕນ 5 ເນາະ. ສຳລັບແຜນປີນີ້ເດ້ ພວກເຮົາໄດ້ມີ ເພາະວ່າສຳລັບແຜນປີນີ້ເນາະ ມາດຽວນີ້ຄັນກະກຽມ ຄາດວ່າມື້ອື່ນນີ້ຈະເລີ່ມເປີດຈັກປົກກະຕິ ເພາະວ່າປະຊາຊົນນີ້ລົງ ອັນນັ້ນ ຄາດໄຖນາ ຜູ້ລາງຄົນໄຖແຫ້ງ ຜູ້ລາງຄົນກໍລໍນ້ຳນີ້ ຖືວ່າການປັກໄຖເຂົາເຈົ້ານີ້ 85 ເປີເຊັນແລ້ວດຽວນີ້ ອັນນະ ແລະ ມື້ອື່ນນີ້ກໍຖືວ່າເລີ່ມເປີດນ້ຳ ເຂົາກໍໄດ້ລົງມືຫວ່ານເຂົ້າເລີຍ. ແລະ ການເຮັດນາປີນີ້ໄດ້ມີຂໍ້ສະດວກ ຂໍ້ຫຍຸ້ງຍາກແນວໃດ? ການເຮັດນາປີນີ້ ເວົ້າເລື່ອງຂໍ້ສະດວກນີ້ ກໍຄືວ່າປະຊາຊົນນີ້ໃຊ້ກົນຈັກເປັນຫຼັກເນາະ. ຜ່ານມາແຕ່ເກົ່າຫັ້ນກໍແມ່ນວ່ານ້ຳເຂົ້າເລີຍຂາດ ໄຖຕົວເອງຫຍຸ້ງຍາກ. ດຽວນີ້ຫັ້ນເຂົາໄຖແຫ້ງເນາະ ເຮັດກໍເຮັດນາຫວ່ານ ອັນນັ້ນຄືຂໍ້ສະດວກເນາະ. ບາດນີ້ການເກັບກ່ຽວທີ່ໄດ້ມາຫັ້ນ ຖືວ່າສຸດທ້າຍກໍແມ່ນກົນຈັກມາກ່ຽວເນາະ. ຈາກກ່ຽວແລ້ວ ແລ້ວກໍແມ່ນພໍ່ຄ້າເອົາລົດມາຈອດຄາໄຮ່ນາໂລດຊື່. ອັນນັ້ນຄືຄວາມສະດວກ. ແລະ ຂໍ້ຫຍຸ້ງຍາກເດ້ ໃນການຜະລິດປີນີ້ນະ ສຳລັບ ຂໍ້ຫຍຸ້ງຍາກປີນີ້ນະ ການຜະລິດປີນີ້ ການຫຍຸ້ງຍາກຜ່ານມາແຕ່ລະປີຫັ້ນ ກໍເນື່ອງຈາກວ່ານ້ຳໜອງຫຼວງນີ້ເນາະ ມັນບໍ່ສາມາດສະໜອງໄດ້ 100 ເປີເຊັນ ເພາະວ່າໃນໄລຍະເຂົ້າຖອກ ເຂົ້າກົມຫັ້ນ ນ້ຳໝົດແຫ້ງເນາະ. ເມື່ອຈັ່ງຊັ້ນຈະສົ່ງຜົນກະທົບໃຫ້ແກ່ການຜະລິດ. ຖ້າຫາກວ່າເຮົາໄດ້ລົງແຕ່ຫົວປີຂອງຕົ້ນ ວັນທີ 10 ຂອງເດືອນ 11 ຫັ້ນ ກໍບໍ່ສາມາດກະທົບໄດ້ເນາະ. ຖ້າລົງຫຼ້າຄືດຽວນີ້ ກໍຢາກກະທົບແດ່. ຫາກປີໃດຟ້າຝົນຫັ້ນນະ ອຳນວຍໃຫ້ຫັ້ນ ກໍຖືວ່າມີຄວາມສົມບູນເນາະ. ເທົ່ານັ້ນ ຜົນຂໍ້ຫຍຸ້ງຍາກມັນນະ. ແລະ ໃນເວລາຕໍ່ມາ ທ່ານ ຄຳພັນ ອິນທະວົງ ປະທານຄະນະກຳມະການປົກຄອງເມືອງສອງຄອນ ພ້ອມດ້ວຍຄະນະ ແລະ ທາງກຸ່ມຊາວນາບ້ານດົງສະຫວ່າງ ເມືອງສອງຄອນ ແຂວງສະຫວັນນະເຂດ ກໍໄດ້ໄປຕິດຕາມກວດກາເບິ່ງໂຮງງານແມ່ຂອງຊົນລະປະທານບ້ານດົງສະຫວ່າງ ເມືອງສອງຄອນ ແຂວງສະຫວັນນະເຂດ ເພື່ອຕິດຕາມເບິ່ງຄວາມພ້ອມດ້ານຕ່າງໆ ເພື່ອກຽມພ້ອມສູ່ການຜະລິດປູກເຂົ້ານາແຊງຂອງຊາວນາຊາວກະສິກອນໃນປີນີ້ ໃຫ້ກາຍເປັນຂະບວນການທີ່ຟົດຟື້ນ ແລະ ທັນຕາມໄລຍະເວລາ.